20,000 ກີບ. ນີ້ແລ້ວໄດ້ທຸກຄົນພຸ້ນ. ຂະໜົມມາ ຮະ? ໄດ້ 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 ພຸ້ນ ແລ້ວແລ້ວພຸ້ນ. ໄປ ໄປ ຂຶ້ນ ຂຶ້ນ ຂຶ້ນຄຽງ ຂຶ້ນຄຽງ. ຢ່າວ່າໄດ້ຂຶ້ນຄຽງໂລດ. ໂອ້ ເບົາຫົວໄປອີກຫຼາຍເຕີບແມ່ນບໍ່? ໄປ ໄປ ຂຶ້ນ ຂຶ້ນ ຊ່າງເພິ່ນຊິຕັດໃຫ້ນະ. ລືມຖືເງິນມາ ເນາະ. ຮະ? ເຮົາລືມຖືເງິນມາ. ນີ້ ເຮັດໄດ້ຊະ ເຮັດໄດ້ເສື້ອ ນັ້ນນະ. ເບິ່ງ ເບິ່ງ ຢູ່ກ່ອນ ຢູ່ກ່ອນ ຢ່າຕິງ ຢ່າຕິງ. ເບິ່ງ ຢືນດີໆເດ້ ຖ່າຍຮູບກ່ອນບາດໜຶ່ງ ໜຶ່ງ ສອງ. ສາຍຟ້າ ມາຫຍັງມື້ນີ້? ສະບາຍດີກ່ອນ. ສະບາຍດີນ້ອງບຸນທະວີ. ມາພານ້ອງມາຕັດຜົມທຸກຄົນ ມາທັງອ້າຍທັງນ້ອງສອງຄົນ. ໂອ້ ດຽວໆ ໄປນັ່ງທາງໃນທ່າບໍ່? ໄປ ເຮົານັ່ງໃນທ່າຊະ. ບໍ່ແມ່ນຢຽບຂີ້ໄກ່ນວດແລ້ວບໍ່ ສາຍຟ້າ? ຕິໂທ ມາ ມາ ມາ. ຊື່ເພິ່ນແນວເລີກໍ? ໄອ້ເກດ. ໂອ້ ຮ້ານດັງເນາະ. ໂອ້ ແບບຫຼູຫຼາເລີຍນະ ຮ້ານເພິ່ນນີ້ເປີດແອອີກນະ ພີ່ນ້ອງ. ບ້າ ບໍ່ວ່າງກໍເປັນຄັ້ງແລກເດີ ທີ່ໄດ້ເຮົາມາໃນນ້ອງບຸນທະວີເອີຍເນາະ. ຮ້ານເດັ່ນຮ້ານດັງເພິ່ນວ່າ. ເອີຍ ອັນນີ້ຄືກ່ອນຕັດເດີພີ່ນ້ອງເດີ. ໃສ່ອັນບຸນທະວີເດ້ ເອົາຊົງເລີ ຊົງບລັອກ. ໂອ້ ອັນນີ້ເດ້ ພະເອກນີ້ ເອົາຊົງໃດ? ເອົາຜູ້ສາວຍິກແມ່ເນາະ. ກໍຄືພານ້ອງມາຕັດຜົມມື້ນີ້ຫັ້ນເນາະ. ນ້ອງເພິ່ນວ່າຜົມຍາວແລ້ວແມ່ນບໍ່? ຕັດແຕ່ດົນແລ້ວບໍ່ ນ້ອງບຸນທະວີ? ໂດຍ. ໂອ້ ຕັດແຕ່ດົນ. ໄດ້ຢູ່ບໍ່ເງິນຈ່າຍຄ່າຕັດຜົມນີ້? ໄດ້ຢູ່. ໂອ້ ໄດ້ຢູ່ເນາະ. ຖາມແດ່ກວ່າ ໄດ້ຍິນຂ່າວວ່າມີຜູ້ສາວແລ້ວນະ? ບໍ່. ຄົນຊື່ນ້ອຍນີ້ຊະ? ໝູ່. ໂອ້ ໝູ່ກັນບໍ່? ໂອ້ ບ່ອນທີ່ເຈົ້າໄປເຮັດເຮືອນນັ້ນແຫຼະ? ໂອ້ ເຮັດຫ້ອງນ້ຳ ແລ້ວລະບໍ່? ແລ້ວແລ້ວ. ໂອ້ ແລ້ວແລ້ວ ພໍ່ແມ່ພີ່ນ້ອງເອີຍ. ກໍເລີຍນ້ອງເພິ່ນນະກັບມາຢູ່ນຳນ້ອງສາຍຟ້າເນາະ. ເຮັດເຮືອນອີກຫຼັງໜຶ່ງ ແຕ່ອັນ ຈັກເປັນຫຍັງແຫຼະ ເຮືອນກັນເຮົາຊິບອກ. ເນາະ ເອົາ ໂຕນັ້ນມີເວົ້າຢູ່ໃນຄລິບກໍຢ່າເນາະ. ໂດຍ ເວົ້າໃນຄລິບກໍໄດ້ ແຕ່ວ່າເວົ້າກໍຢ່າໜຶ່ງ ເມື່ອວານ ເຂົາບອກອ້າຍໄປໃສ່ເມື່ອວານກໍຢ່າໜຶ່ງເດ້. ເນາະ ກໍເລີຍພາເພິ່ນມາຕັດຜົມ. ຜູ້ນັ້ນນະຊື່ນ້ອຍເນາະ ນ້ອງນ້ອຍຜູ້ນັ້ນນະເນາະ. ເຈົ້າໄດ້ໄປບໍ່? ບໍ່ ບໍ່ໄດ້ໄປໃດ. ສ່ວນຫຼາຍອ້າຍກໍມາຮອດແຕ່ເຮືອນແຖວນີ້ ແລ້ວກໍກັບ. ຢູ່ພຸ້ນໃກ້ກວ່າໃດ໋. ໃກ້ບໍ່? ໂດຍ ດຽວເຮົາຊິອອກໄປທາງໃດລະບັດນີ້? ເດ້ ເຮົາອອກໄປທາງນັ້ນ ແລ້ວມັນຊິມີບ້ານພັກ ແລ້ວກະຂີ່ລົງໄປເລີຍ. ອໍ ຂ້າມບ້ານພັກນະ. ມີທາງລົງ ຂ້າມຫ້ອງ ສອງຫ້ອງມັນກະ ຮອດແລ້ວ. ອໍ ໂຕຂ້າມຫັ້ນ ໂຕເຮົາມາຊື້ຂອງກິນຕະຫຼອດເລີຍເດ້. ອັນນີ້ເດ້ນີ້. ເຮົາຊື້ມາ 100,000. ໂອ້ 100,000 ເລີຍ. ເງິນໄປເຮັດວຽກຫັ້ນນະ. ຍັງ 300,000 ຢູ່. ໂອ້ ຖືໄວ້ເນາະ ເອົາໄວ້ຕິດຕົນຕິດໂຕ. ຢູ່ເຊື່ອບ່ອນຈ່າຍນ້ຳຫະ? ຢູ່ເທິງ ຢູ່ເທິງພຸ້ນ. ອ້າຍວ່າຊິຈ່າຍນ້ຳເຮີຊິໂຕພ້ອມເດ້. ແລ້ວກໍ ແມ່ນ ຄັນມັນບໍ່ໄກກໍໄປຈ່າຍເລີຍ. ບໍ່ໄກປານໃດ. ແຕ່ນັ້ນວ່າຊິຕິດດົນ ບັດເທື່ອໜ້າວ່າຊິໄດ້ຈ່າຍຫຼາຍເດ້. ພໍດີວ່າມື້ວານນີ້ອ້າຍກໍຖ້າແບບຢາກຈ່າຍນ້ຳໃຫ້ແຫຼະ ແຕ່ວ່າບໍ່ເຫັນເຂົາມານະ. ໂດຍ ກໍເລີຍຄ່ຳຊື່ໆ ກໍເລີຍກັບເມືອມື້ວານນີ້. ໂດຍ ຖາມສາຍຟ້າວ່າ ເອົາກະຕຸກອອກໄປເດີ ລາວວ່າ. ບໍ່ເຫັນຮອດຄົນແມ່ນບໍ່ສາຍຟ້າ? ກໍເລີຍມື້ນີ້ມາຖ້າຕັດຜົມເດີທຸກຄົນເອີຍ. ກໍບໍ່ຮູ້ວ່າເພິ່ນຊິໄປດົນຫຼືໄປຊ້າເດ້ ໃນຊ່າງນີ້ກໍໄດ້. ແຕ່ວ່າ ບໍ່ໄປດົນກໍໄປຮ້ານອື່ນ. ຮ້ານຢູ່ເທິງອັນນີ້ໃຫຍ່ຊ່ຳນີ້ບໍ່? ໂດຍ ອໍ ສ່ຳກັນ. ລາວຊິມີຄົນມານັ່ງຖ້າ. ໄປຖ້າເພິ່ນກ່ອນທຸກຄົນເອີຍ. ໄດ້ຫຼາຍເດືອນແລ້ວບໍ່ໄປເຮັດວຽກນຳຊ່າງນີ້? ນຳຊ່າງບໍ່? ແມ່ນ ໄປບໍ່ຮອດເດືອນຄັບ. ອໍ ເອົາເດືອນລະທິດສອງທິດ ເຮົາກໍຄືນມາ. ແລ້ວເພິ່ນໄລ່ໃຫ້ເປັນວັນບໍ່? ໂດຍ ໄປກວ່າເຮົາຢູ່ຊື່ໆເນາະ. ໂດຍ ນ້ອງບຸນທະວີນີ້ຈັກປີລະ? 15. ອໍ 15 ປີ. ນ້ອງສາຍຟ້າຫັ້ນຈັກປີ? 10 ປີ. ອໍ ຢູ່ນຳກັນນີ້ຕັ້ງແຕ່ຈັກປີ? ຕັ້ງແຕ່ນ້ອງສາຍຟ້າຈັກປີ? ບໍ່ ແມ່ໄປບໍ່? ແມ່ນ. ມາ 9 ປີນີ້ແຫຼະ. ອໍ 9 ປີ ກໍຢູ່ນຳກັນມາເລື້ອຍໆແມ່ນບໍ່? ມີຄິດຢ້ານບໍ່ ແຕ່ກີ້ຢູ່ນຳກັນສອງຄົນ? ອໍ ເຄີຍຢູ່ຫັ້ນແລ້ວແມ່ນບໍ່? ອັນນັ້ນຄືຢູ່ປະຈຳ ຢູ່ກ່ອນແມ່ຊິໄປອີກ. ໂດຍ. ອໍ ເພິ່ນຢູ່ປະຈຳຢູ່ຫັ້ນເລີຍ ຢູ່ຕູບນ້ອຍກ່ອນທຳອິດເນາະ. ແຕ່ກີ້ກໍຍັງນ້ອຍກວ່ານີ້ອີກ ຕູບຕອນນັ້ນ. ແລະໃຜສາມາດເຮັດໃຫ້? ອັນນີ້ແມ່ເຮົາກໍເຮັດວຽກລຳນາ ແລ້ວເຮັດອີກ ເຮັດເຮືອນຕົວນີ້. ອໍ ເຮັດເຮືອນອັນຕົວທີ່ຢູ່ຕອນກ່ອນນະເນາະ ເຮືອນໄມ້ຫະ. ນີ້ແຫຼະພໍ່ແມ່ພີ່ນ້ອງເອີຍ ຊິໄດ້ຕັດຢູ່ບໍ່ມື້ນີ້? ນ້ອງສາຍຟ້າກັບນ້ອງບຸນທະວີນີ້ ເພິ່ນເລີຍກໍກຳເງິນຈະລໍຈະລໍຢູ່ເດ້. ສາຍຟ້າ ຮ້ານຂາຍຂະໜົມກໍມີໃດ໋ ນີ້ໃກ້ໆນີ້. ໄປໄດ້ໄໝ? ຮະ? ບໍ່ມີເງິນ. ເຊີວ່າຈະກິນຂະໜົມຫວາ? ກິນຢູ່ບໍ່? ຮະ? ບໍ່ຢາກແລ້ວ. ຢ້ານວ່າເຢີ ຊິພາໄປຊື້ເນາະ. ສົງໄສມີເຢີແລ້ວ ເພິ່ນວ່າຊິຕັດຜົມລະດີໃຈ ຊິຕັດຜົມແມ່ນຫຍັງນີ້ຮະ. ດົນບໍ່ລະໄປ? ນັ້ນແຫຼະ ຈັ່ງວ່າ ຄັນຮ້ານຢູ່ເທິງນີ້ ເຂົາຊິເປີດຢູ່ບໍ່ແຫຼະ? ເປີດ. ເປີດຕະຫຼອດບໍ່? ນັ່ງຖ້າດົນເມື່ອຍແລ້ວ ເນາະ ເຂົາຢາກປ່ຽນບັນຍາກາດເດ້ບັດນີ້ເນາະ ຈະຂີ່ລົດເດ້ບັດນີ້. ວ່າແນວນັ້ນກໍວ່າໄປນຳກັນນີ້ແຫຼະໄປ ເນາະ ຢາກປ່ຽນບັນຍາກາດກໍໄດ້. ໂອ້ຍ ຖ້າເພິ່ນດົນ ບໍ່ເຫັນເພິ່ນມາຈັກເທື່ອ ພີ່ນ້ອງເອີຍ. ກໍຊິໄດ້ຄືເກົ່າຫັ້ນແຫຼະໄປ. ເປັນໄດ້ຮ້ອນບໍ່? ໄປ ດຽວເດີນທາງອີກກ່ອນ ພີ່ນ້ອງ ໄປຮ້ານທີສອງບາດນີ້. ຮ້ານທີສອງເປີດ. ໄປ ເຂົ້າມາຮອດຮ້ານຊ່າງແລ້ວບາດນີ້ ຄັ້ງທີສອງ ພໍດີຊ່າງມາພໍດີທຸກຄົນ. ນີ້ ຊ່າງເພິ່ນມາແຕ່ເວນະ ກໍເລີຍຕຽມເນາະ ຊິໄດ້ຕັດແລ້ວເດ້. ຂຶ້ນອັນນັ້ນແຫຼະ ຂຶ້ນໂຕະແລ້ວເດ້ທຸກຄົນ. ນາຍຊ່າງເພິ່ນກຳລັງຊິຕັດຜົມເນາະ. ໂອ້ ເຈົ້າເສຍສະຫຼະໃຫ້ອ້າຍກ່ອນບໍ່? ສາຍຟ້າ. ໂອ້ ຮະ? ເອົາ ຍັງບໍ່ໄດ້ຕັດ ຄືວ່າຈັ່ງຊັ້ນ? ຮະ? ຕັ້ງໃຈແຕ່ຍັງໄປບໍ່ຮອດເນາະ. ກໍຄືມາຮອດເພິ່ນແລ້ວເດີນີ້ ກຳລັງຂຶ້ນໂຕະຂຶ້ນຕັ່ງຢູ່ເນາະ. ນີ້ ຮ້ານນາຍຊ່າງເພິ່ນ. ນ້ອງບຸນທະວີວ່າຕັດຢູ່ນີ້ເປັນປະຈຳນະທຸກຄົນ. ສາຍຟ້າໄດ້ມາຕັດນຳອ້າຍຕະຫຼອດບໍ່? ຕັດເທື່ອໜຶ່ງ. ຕັດເທື່ອໜຶ່ງ. ເອົາ ນີ້ ບ່າວສາຍຟ້າ ທາງນາຍຊ່າງເພິ່ນກຳລັງຈັດການຢູ່ທຸກຄົນ. ໄປໄດ້ໄໝ? ໄປ ໄປ ດຽວເຮົາໄປຖ້ານາຍຊ່າງເພິ່ນນຳກັນນະ. ນີ້ເດ້ ໂອ້ ມາຖ້ານາຍຊ່າງກີ້ໜຶ່ງນີ້ ໄປພໍດີເຫັນຢູ່ກາງທາງ ກັບມາອີກ ພໍ່ແມ່ພີ່ນ້ອງ. ນີ້ເນາະ ເປີດໄດ້ຫຼາຍປີແລ້ວບໍ່ ເປີດຮ້ານ? 7 ປີ. ພີ່ນ້ອງ 7 ປີ ປະສົບການເພິ່ນສຸດຍອດເລີຍເດ້ນີ້. ອັນນີ້ຄືຢູ່ບ້ານເລີກ່ອນນີ້ ບ້ານລຽນໄຊເດີພີ່ນ້ອງ ຮ້ານຕັດຜົມຢູ່ບ້ານລຽນໄຊເນາະ. ຊ່າງຫຍັງເກາະ ຊື່ຊ່າງນີ້? ຊ່າງເກດເດີພີ່ນ້ອງ ມາອຸດໜູນເພິ່ນໄດ້ເດີ ໃຜທີ່ຢູ່ໃກ້ຢູ່ໄກກໍໄດ້ ແຖວອັນເຂດດົງເຫັນເນາະ ເຂດດົງເຫັນເດີ ຊ່າງເກດ. ເພິ່ນກຳລັງຊິຕັດຜົມໃຫ້ອັນນ່າ ນ້ອງບຸນທະວີເນາະ. ເພິ່ນກໍເປີດເປັນປະຈຳຢູ່ ຮ້ານເພິ່ນກໍຮ້ານໃຫຍ່ເດ້ທຸກຄົນ ເຢັນສະບາຍເລີຍນະ ເຮົາມານີ້ນະ ເພິ່ນເປີດແອເຊີເລີຍເນາະ ເຢັນຄັກເລີຍ. ນີ້ຊ່າງເພິ່ນກຳລັງທຳພິທີ ເພິ່ນຊິຕັດນັ້ນແຫຼະທຸກຄົນເນາະ. ດຽວມາລໍຕິດຕາມເບິ່ງວ່າຕອນທ້າຍອອກມາຊິເປັນແນວໃດເນາະ. ນີ້ ເບິ່ງພະເອກຂອງເຮົາຖ້າ ນອນຖ້າ ນອນຖ້າໂລດນະ. ນອນຖ້າໂລດເຈົ້າຫະ ເຈົ້າໄດ້ເອົາສົ່ງເດີ. ຮະ? ຢ້ານວ່າເອົາແບບນີ້ບໍ່ ສາຍຟ້າ ຊົງຫຍັງກໍໄດ້. ຮະ? ເອົາ ຢ້ານວ່າຊົງຫຍັງກໍໄດ້. ສາຍຟ້າເອົາຊົງຫຍັງ? ຊົງຫຍັງກໍໄດ້. ເອົາ ຊ່າງເພິ່ນກຳລັງຕັດຢູ່ທຸກຄົນ. ຕິດກັບອັນນີ້ເລີຍເດ້ພີ່ນ້ອງ ຕິດກັບອັນນ່າ ເອີ້ນວ່າແນວໃດກໍ ສາຍຟ້າ ໂຮງງານນ້ຳຕານບໍ່? ແມ່ນ. ຕິດກັບໂຮງງານນ້ຳຕານເດີພີ່ນ້ອງ. ນີ້ ເພິ່ນເປີດມາຕັ້ງແຕ່ດົນແລ້ວໄດ໋ 7 ປີແລ້ວເພິ່ນວ່າ ໂຮງງານນ້ຳຕານ. ແລ້ວກະທາງຂ້າງນີ້ກໍຈະແມ່ນຮ້ານຂອງຊ່າງເພິ່ນເລີຍເດ້. ໂອ້ຍ ຄືຮ້ານເຂົາເລີຍ. ຮະ? ຂຶ້ນຮ້ານເທິງ. ກໍແມ່ນບໍ່ໄດ້ຕັດນຳລາວຊ້ຳເນາະ. ກໍເລີຍພໍດີລາວລົງມາແລ້ວ ກໍເລີຍຕັດນຳເພິ່ນເລີຍພີ່ນ້ອງເອີຍ. ເພິ່ນກຳລັງຕັດຢູ່ພີ່ນ້ອງ. ເອົາຊົງເລີຍແຫຼະເຈົ້າ. ມີຊົງຢູ່ໃນໃຈຢູ່ບໍ່? ຊົງຫຍັງກໍໄດ້ວ່າຊັ້ນ. ອ້າວ ຈັກພັນເງິນນະ ຖືມາຢູ່? ບໍ່ໄດ້ຖືເລີຍ. ແນ່ ເຮັດແລ້ວຊິໄດ້ເງິນຈ່າຍໃຫ້ເພິ່ນລະບາດນີ້. ໃຫ້ເຈົ້າໄດ້ຈ່າຍ. ນີ້ ຈ່າຍຄ່ານ້ຳໄດ້ສະ? ຈ່າຍຄ່ານ້ຳບໍ່ຕ້ອງຈ່າຍ. ຈົບກັນເລີຍເນາະ. ບັດເທື່ອໜ້າຈ່າຍຫຼາຍກວ່າເກົ່າ ຫຼືວ່າຈ່າຍໜ້ອຍ? ໃສບໍ່? ໃສ. ໃສຄືແກ້ວນີ້ເນາະ. ສ່ອງຮອດເຫັນເນາະ. ແກ້ວຂອງແທ້ແມ່ນບໍ່? ນ້ອງສາຍຟ້າວ່າຄືໃສແທ້ວ່າຊັ້ນ ສ່ອງໃຫ້ເຫັນຮອດແກ້ວ. ນີ້ແມ່ນແລ້ວລະບໍ່ນີ້? ຍັງນະ. ຈັກໜ້ອຍກ່ອນ. ຕັດແລ້ວໄປຈ່າຍຄ່ານີ້ນະ. ໄກ ໄກບໍ່ແຕ່ນີ້ໄປ? ສ່ຳບໍ່ແຕ່ນີ້ໄປຫາເຮືອນ? ໄກ. ໄກກວ່ານີ້. ໂອ້ຍ 800 ກວ່າກິໂລແມັດ. 800 ກວ່າກິໂລແມັດ. ຮອບໝົດ. ອາຍາ ມັນຊິແຕກນີ້. ເປັນໂຮງຢ້ານມັນແຕກ. ເປັນໄມ້. ຕົວນັ້ນເປັນໄມ້ຕົວນັ້ນ. ເປັນໄມ້ຕົວເປັນຕະກະໂລແຕກ. ໂອ້ຍ ຊິນອນຫຼັບ. ນີ້ຊິແລ້ວແລ້ວເດ້ຫະ. ໂອ້ຍ ຍັງຫຼໍ່ເລີຍ ຕັດແລ້ວນີ້. ຍັງຫຼໍ່ເລີຍ ຍັງຫຼໍ່ເລີຍ. ຢາກນອນ ຢາກນອນ. ຢາກນອນ. ໂອ້ຍ ຫາກະຕື່ນທີໜຶ່ງນີ້ຊິນອນແຫຼະ. ເມື່ອແລ້ວໄປຂຸດຂຸມຫົວຊິງໄຄ ປູຫົວຊິງໄຄ ຍັງບໍ່ຢາກນອນ. ເອົ້າ ກໍບໍ່ຢາກນອນເລີຍແຫຼະ. ຮະ? ລຸກມາຕິ ລຸກມາເວົ້າກັນກ່ອນ. ໂອ້ຍ ໄປນອນຫຼັບຢູ່ນີ້ ບໍ່ໄດ້ປຸກເດີ ເມືອປະເລີຍເດີ. ໄດ້ຊະບໍ່? ເອົາວ່າຊິໃຫ້ຍ່າງເມືອ. ມານຳກັນໄປຊິປະກັນເນາະ. ມານຳກັນຕ້ອງເມືອນຳກັນເນາະ. ກະໄດ້ ບໍ່ຍາກດອກ ຄັນຢູ່ເມືອນຳກະ. ຍ່າງເມືອນຳກັນ. ຍ່າງເມືອນຳກັນ. ໂອ້ ໄດ້ເບິ່ງເພິ່ນຕັດຜົມໃກ້ໆກ່ອນທຸກຄົນ. ເອົາ ແຕ່ວ່າເຈົ້າຈະຊິເມືອປະເຮົາ ອັນຍ່າງເມືອນຳກັນ. ໂອ້ ໃຜຊິຂີ່ລົດຈັກເມືອຊະ? ເຈົ້າ. ລົດຈັກໃຫ້ປ້ອນໃຫ້. ພີ້ຕິ ມານັ່ງຢູ່ພີ້ຕິ ຈັກໜ້ອຍຜົມຊິເຂົ້າດັງນະ. ມາເລີ່ມຖ່າຍກ່ອນ. ຕຽມຕົວແລ້ວບໍ່ ສາຍຟ້າ? ຕັ້ງໃຈເດີ ຕັ້ງໃຈແລ້ວບໍ່? ຄິວເຈົ້າໄດ້ບັດນີ້ຫະ ແລ້ວເດ້ຫະ. ຄິວເຈົ້າເດີບັດນີ້ເດີ. ເພິ່ນນອນຫຼັບຢູ່ນະ ຍັງບໍ່ແລ້ວຢູ່. ຕານ້ອຍ ຟ້າວເຊີ. ນອນຈະຕື່ນ. ຮະ? ເອົານອນໃຫ້ຕື່ນເລີຍ. ນອນແລ້ວນະ ຊິປຸກເອົາດອກ ແມ່ຍ່າດອກ. ໄດ້ນະ ບໍ່ເມືອປະດອກ ຊິປະໃຫ້ນອນຢູ່ນີ້ຊື່ໆ. ຕັດຜົມແລ້ວກໍອອກມາງາມແລ້ວນະທຸກຄົນເນາະ. ປະມານນີ້ເລີຍ ກະເພິ່ນ ບັດເພິ່ນລົງມາຕັ້ງແຕ່ໂຕະພຸ້ນແຫຼະທຸກຄົນເອີຍ. ນອນ ນອນ. ອັນນີ້ເພິ່ນເອີ້ນວ່າຊົງເພິ່ນລະສ້າງອັນນີ້ຮະ. ຊົງອີ່ຫຍັງເກາະ? ຊົງທູບລັອກເດີທຸກຄົນ. ຊົງທູບລັອກເພິ່ນນະ. ເອົາ ວັນນີ້ເປັນໄງກະ ເພິ່ນລົງຕັ້ງແຕ່ໂຕະ ຈັ່ງໃຫ້ເບິ່ງອີກທຸກຄົນເນາະ. ລະວັງເດີ ໄປຢັນໂຕະເພິ່ນແຕກເດີ. ເປັນໂທດເພິ່ນ ເພິ່ນມີໄດ້ເມີເລີຍໄດ໋. ເພິ່ນຈັບໄວ້ເປັນໂຕປະກັນຢູ່ນີ້ເລີຍ ເປັນຄົນກວາດພື້ນເພິ່ນເລີຍເນາະ. ມີແຕ່ຈະນອນອັນນີ້. ເນາະ ນອນແລ້ວ ນອນແລ້ວ ນອນເຊຊະນະ. ເຮົາໄປຊື້ນ້ຳໂຮເຊີນະ ຊື້ຢູ່ຮ້ານຕົວນັ້ນບໍ່? ຮ້ານໃດ? ໂອ້ ຮ້ານພຸ້ນບໍ່ ຫຼືວ່າຮ້ານນີ້ກໍມີ? ຮ້ານນັ້ນ. ໂອ້ ຮ້ານນີ້ກໍມີ ຮ້ານນີ້ກໍມີ. ຮ້ານນັ້ນ ຮ້ານນັ້ນ. ບັດເຮົາອອກໄປຈຶ່ງຊື້ເລີຍ. ຮ້ານນັ້ນ ຮ້ານນັ້ນ. ຂອງກິນຈະໄດ້ມີຢູ່? ບໍ່ມີ. ນີ້ ຕົ້ມໄກ່ເດ້. ມີແຕ່ຈະຕົ້ມແຕ່ໄກ່ເນາະ. ໄປໄດ້ໄປຫາຈ່າຍຄ່ານີ້ ຄ່າເບິ່ງທະເລ. ເອົ້າ ແມ່ນນະ ລືມເລີຍເດ້ຫະ ວ່າຕັດຜົມແລ້ວລະຊິເມີເລີຍໄດ໋. ກໍຕ້ອງໄປຈ່າຍໜີ້ກ່ອນເນາະ. ຢ້ານວ່າອັນຮ້ານບ່ອນນີ້ນີ້ບໍ່ແມ່ນນະເນາະ ບ່ອນທາງອອກເມີນີ້ນະ. ຄືວ່າມີຕຸກນ້ຳ. ບໍ່ໃຊ່ ບໍ່ແມ່ນເນາະ. ນີ້ບ່ອນ ນີ້ເດ້ ບ່ອນລົດຂຽວໆ ອະ ບ່ອນລົດນະ ມັນຊິມີທາງລົງ ມີລົດ ຄືວ່າເຫັນລົດແກ່ນ້ຳຢູ່ຫັ້ນ ຫຼືວ່າເຂົາເຊົ່າແລ້ວບໍ່? ແມ່ນ ຂ້າງລ່າງເຂົາກໍມີ. ໂອ້ ມັນຄືໜັກແທ້ວະ. ໜັກອີ່ຫຍັງ? ມັນຈົ່ມບໍ່ຂຶ້ນຕີນເຮົາ. ໂອ້ໂຢ ເຈົ້າໄປຈົ່ມນີ້ ນີ້ ເຈົ້າເບິ່ງນີ້ ຮະ ຮະ. ມັນຕົກເດ້ ຢ່າ ຢ່າ. ມັນກໍຢູ່ຊື່ໆ ມັນບໍ່ເຫັນຕົກ. ມັນບໍ່ມີແນວຈັບໃດ. ນີ້ໃສ່ ຢ່າເດີ ມັນແຕກເດີ. ບໍ່ເຫັນມີແນວຈັບ. ຕັ້ງແຕ່ມາຫາເຈົ້ານີ້ບໍ່ໄດ້ກິນອ້ອຍເລີຍໃດ໋. ບ້ານເຈົ້ານະອ້ອຍຫຼາຍໆ ຍັງບໍ່ໄດ້ກິນອ້ອຍຈັກເທື່ອ ເຄີຍກິນແຕ່ໝາກໂມ. ພາໄປກິນອ້ອຍແດ່ເດີ. ຮະ? ອ້ອຍເຮົາກໍວ່າ ຮະ? ມີຢູ່ສວນອ້ອຍອະ. ສວນອ້ອຍກໍມີອ້ອຍ. ມີອ້ອຍແຫຼະສວນອ້ອຍເນາະ. ຄັນຢູ່ນາກໍມີເຂົ້າ. ຢູ່ໃກ້ເຈົ້າຊິມີໃຜຢູ່ບໍ່? ໂອ້ ສາຍຟ້ານີ້ ອາລົມແຕກກະຈາກພຸ້ນ. ເອົາຊົງຫຍັງເລີຍ? ຄິດໄວ້ແລ້ວຊົງຜົມອະ. ບໍ່. ເອົ້າ ຊ່າງນີ້ເລີຍເພິ່ນຊິຮູ້ຈັກແນວຕັດລະບາດນີ້. ຕັດສະກິນເຮັດເນາະ. ເອົ້າ ສະກິນເຮັດເລີຍ. ບໍ່ຮູ້. ອັດແດ່ປະຕູເລົ້າຫະ ອັດປະຕູເລົ້າແດ່ຫະ. ເບິ່ງແດ່ມັນອອກເບິດແລ້ວຫະ. ແລ້ວສາຍຟ້າ ຮະ ຊິແຕກ ແລ້ວກັນໂລດ. ເນາະ ຕອນນີ້ກໍຊິໄປຈ່າຍນ້ຳໃຫ້ເພິ່ນນັ້ນແຫຼະທຸກຄົນເນາະ. ມັນຈະຂາດນະ. ບໍ່ຕັດຊະບໍ່? ມັນຂາດນະ. ຕັດຫຼືບໍ່ຕັດ? ຕັດໂລດນະ ມາຮອດຮ້ານແລ້ວຕັດເລີຍ. ບໍ່ຕັດ. ຮະ? ບໍ່ຕັດກໍມີລໍແລ້ວ ບໍ່ຕັດ. ຮະ? ແລ້ວເດ້ຫະ ແລ້ວເດ້. ຢາກຊື້ ຢາກຊື້ຂະໜົມ. ເອີຍ ຊື້ໃຫ້ບໍ່ຍາກ. ຢາກ. ຕັດຜົມແລ້ວຈັ່ງໄປຊື້. ບໍ່ມີເງິນ. ມີ ນະ ຢູ່ໃນຖົງນະ. ນີ້ໆໆ ຖົງນີ້. ເອີຍ ຖືເງິນມາບັກຫຼາຍວ່າບໍ່ມີເງິນ 20,000 ກີບ. ນີ້ແລ້ວໄດ້ທຸກຄົນພຸ້ນ ຂະໜົມມາ ຮະ ເອີ ໄດ້ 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 ພຸ້ນ ແລ້ວແລ້ວພຸ້ນ ໄປ ຂຶ້ນ ຂຶ້ນ ຂຶ້ນຄຽງ ຂຶ້ນຄຽງ ດຽວໄລ່ຂຶ້ນຄຽງໂລດ ໂອ້ ເບົາຫົວໄປອີກຫຼາຍເຕີບແມ່ນບໍ່? ເອີ ໄປ ໄປ ຂຶ້ນ ຂຶ້ນ ຊ່າງເພິ່ນຊິຕັດໃຫ້ນະ ລືມຖືເງິນມາ ເນາະ ຮະ ລືມຖືເງິນມາ ນີ້ ເຮັດໄດ້ຊະ ຢາກໄດ້ເສື້ອ ໂອ້ ຊິມີເງິນຈ່າຍໃຫ້ຢູ່ຫັ້ນນະ ຮະ ຂໍເງິນຊື້ໃດ ເອີ ເບິ່ງຕິເພິ່ນຊິຖ້າໃຫ້ນະ ເອີ ເສັດ ຂຶ້ນຄຽງແລ້ວເດີ ລືມຖືເງິນມາ ເອີ ດຽວອອກກ່ອນກໍໄດ້ ບໍ່ຍາກດອກ ເສື້ອໂຕເທົ່າໃດ? 190,000 ເນາະ ຮະ ແມ່ນນະ ໂອ້ຍ ປານເພິ່ນຮູ້ ຖືກເລກຕົວະ ແສນ ຈັກມື້ແລ້ວມານີ້ຊະ? ນີ້ ສອງມື້ກໍມື້ລະແສນກໍໝົດແລ້ວເນາະ ເນາະ ເນາະ ບຸນທະວີເນາະ ໂດຍ ຮະ ເອີ ມື້ນີ້ໄດ້ຊະ 400,000 ດຽວຊິບໍ່ຊື້ອີ່ຫຍັງໄດ້ບໍ່? ນີ້ ຮູ້ຈັກເວົ້າແຕ່ວ່າ ຮະ ເອົາສົ່ງຫຍັງແຫຼະ? ສົ່ງນັກຮຽນ ສົ່ງນັກຮຽນເລີຍ ເອົາ ເບິ່ງລາວຈັບຄ້ອນຕີອອກມາແລ້ວ ເອົາ ເອີ ຫຍັບເຂົ້າອີກ ເປັນຄ້ອນຕີ ລາວມີຄ້ອນຕີນຳເດີ ນັ່ງດີໆເດີ ຢ່າຕີອີກເດີ ຄັນຢາກໄດ້ຊົງຫຼໍ່ ເອົາຫົວໂລ້ນເລີຍ ເອີ ເທົ່າໃດນະ? ເອີ 190,000 ເນາະ ຄ່າຕັດຜົມໄດ້ສັກເທົ່າໃດ? 25 25 ເນາະ 25 ເຫຼືອເງິນເທົ່າໃດລະບັດນີ້? ເຫຼືອ 75 ເຫຼືອ 75 ເນາະ ຕື່ມໃສ່ເທົ່າໃດລະບັດນີ້? ຈັກຊິເປັນ 190,000 ມັນມີຢູ່ບໍ່ໄຊສ່ຳເຈົ້ານີ້ ເສື້ອລາວ? ເບິ່ງກ່ອນ ຕັດຜົມແລ້ວຈັ່ງເບິ່ງເນາະ ຢ່າຕີງເດີສາຍຟ້າ ເອີ ເຮັດເດ້ ອາຍເພິ່ນແລ້ວແຫຼະເນາະ ດຽວນ້ອງເພິ່ນບາດນີ້ ນັ່ງດີໆເດີ ຄ້ອນຕີລາວຕີລົງໂລດເດີ ເອີ ລາວມີຄ້ອນຕີໃຫຍ່ຊະອີກ ຢ່າຍິ້ມຕິ ເບິ່ງຕົວເອງມັນຊິຍິ້ມ ເຈົ້າແອວຢູ່ ບໍ່ໄດ້ ເບິ່ງດ້ວຍ ໂອ້ຍ ເຈົ້າ ແມ່ເບິ່ງຕົວເອງວ່າຊິຍິ້ມ ຍິ້ມ ຢ່າຕີງ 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 ເອີ ຢ່າຕີງເດີ ບໍ່ຜູ້ ຢ່າຕີງເດ້ ແລ້ວເພິ່ນຈັ່ງ ເອີ ຢ່າຕີງເດີ ຕີງໄດ້ຜົມຂີ້ລ້າຍເດ້ ຄັນຈະຫຼໍ່ລະຢ່າຕີງ ດຽວນາຍຊ່າງເພິ່ນກຳລັງຕັດໃຫ້ນ້ອງສາຍຟ້າຢູ່ ພໍ່ແມ່ພີ່ນ້ອງ ນາຍຊ່າງເພິ່ນກຳລັງຕັດຜົມໃຫ້ສາຍຟ້າຢູ່ເດີ ຕອນນີ້ເດີ ເຫັນຂີ້ລ້າຍກະສາຍຟ້າຕີງດຸຫັ້ນແຫຼະເນາະ ສາຍຟ້າບໍ່ຕີງກະໄດ້ຊົງຜົມງາມ ສາຍຟ້າວ່າຊົງຫຍັງກໍໄດ້ ສາຍຟ້າເນາະ ເປັນນາຍຊ່າງມາຈັດການໃຫ້ ເອົາແບບຫຼໍ່ໆເລີຍເນາະ ສາຍຟ້າເນາະ ຜູ້ສາວເຫັນຢູ່ກາງທາງກໍເອີ້ນໃສ່ເລີຍເນາະ. ສາຍຟ້າກັບບຸນທະວີມາຕັດຜົມມື້ນີ້. ໄດ້ຕັດບໍ່ຫູນະ? ສະພາບ ໄປສ້າງເພິ່ນຕັດຫູອອກເປັນເລີຍ. ຢ່າຕີງເດີ ເພິ່ນຕັດຫູອອກອີ່ຫຼີເດີ ປຸດໄປເດີຫະ. ເພິ່ນຍັງເປີຍໆຢູ່. ໂອ້ ແລ້ວແລ້ວຈັກນີ້ທຸກຄົນ ນີ້ ແທງເຄິ່ງແລ້ວບັດນີ້ ລ້າງແລ້ວ ຄືວ່າຢູ່. ໃກ້ແລ້ວ ໃກ້ແລ້ວ ດຽວເພິ່ນຊອຍອອກທາງເທິງກໍຖືວ່າແລ້ວນະທຸກຄົນ. ໂອ້ ໃກ້ຫຼໍ່ແລ້ວນະ ສາຍຟ້າເນາະ ສາຍຟ້າເກືອບຫຼໍ່ແລ້ວບາດນີ້. ດຽວເພິ່ນຕັດອອກມານີ້ກະລົງຕະຄຽງນີ້ກະຫຼໍ່ເລີຍນະ. ນີ້ ມີຈັກອັນນີ້ທຸກຄົນ. ເອົ້າ ສາຍຟ້າຄົນເດີມໄປເສຍແລ້ວອັນນີ້. ແມ່ນສາຍຟ້າຍ່າງອອກໄປແລ້ວມີຈັກເນາະ. ມີຢູ່ວ່າ ຄືວ່າໄຂປະຕູກີ້ໜຶ່ງນີ້ແຫຼະ. ໂອ້ ສົງໄສຢູ່ເດ້ນີ້ ສົງໄສເມື່ອແລ້ວວ່າຈັກເນາະ. ເດັກນ້ອຍມາໃສສະມາຕັດຜົມນຳລາວນີ້ ມາແຕ່ບ້ານລຽນສະອີກວ່າຈັກ. ຍັງເດີ ດຽວເພິ່ນຕັດຫູອອກອີກບາດໜຶ່ງ. ອໍແອກໍບໍ່ໄດ້ ບໍ່ຫຍອກແນ່ວ່າກັນ. ແລ້ວເດີ ບັດນີ້ເດີ. ຈ່າຍເດີ. ໂອ້ ໃຈໃຜໃຈມັນໄດ້ ໃຈໃຜໃຈມັນໄດ້ວ່າ. ໃສ່ເງິນນະ ເບິ່ງ ເບິ່ງ ຢູ່ກ່ອນ ຢູ່ກ່ອນ ຢ່າຕິງ ຢ່າຕິງ. ເບິ່ງ ຢືນດີໆເດ້ ຖ່າຍຮູບກ່ອນບາດໜຶ່ງ ໜຶ່ງ ສອງ ບຸ້ຍ ທາງຂ້າງເດ້ ທາງຂ້າງເດ້ ທາງຂ້າງ ນີ້ໆ ໝູນໄປນີ້ ໝູນໄປ. ເອົາມືລົງກ່ອນ. ປ້າດໂທ້ ສຸດຍອດເລີຍທຸກຄົນ ຄວາມຫຼໍ່ເນາະ. ຈ່າຍໃຫ້ເພິ່ນແດ່ຕິນີ້ ເທົ່າໃດນີ້ຫະ? ນັບເບິ່ງດູ ຈ່າຍໃຫ້ນ້ອງແດ່ຫະ. 25,000 25,000. ຈ່າຍໃຫ້ເພິ່ນແດ່. ເອົາສີຫຍັງ ສີແດງ ມີສີຫຍັງ? ສີຂຽວກັບສີເຫຼືອງ ຂາວ ສີເຫຼືອງ ສີດຳ ເອົາສີດຳ ຂາວແລ້ວກໍ ອໍ ຢ່າງຫຼໍ່ເນາະ ເບິ່ງດູ ເບິ່ງ ເອົາເດີ ໄປຕຳແກ້ວແວ່ນເບິ່ງນີ້. ຜູ້ນ້ອຍນີ້ກໍ 25 ຄືກັນບໍ່? ບໍ່ ຜູ້ນ້ອຍ 15 ຜູ້ນ້ອຍ 15 15 ເດີ ເງິນເຈົ້າເລີຢູ່ໄປຊື້ຂະໜົມ. ປ້າ ຢ່າງຫຼໍ່ເນາະ ຈັບແດ່ຕິ ຈັບແດ່ ຊົງຜົມນີ້ ປ້າໂທ້ ເອີຍ ຫຼໍ່ວ່າ ອັນ ຢ່າໃຫ້ຊົງຜົມຕົກເດ້ ເຫັນບໍ່? ໂອ້ ຄັກໆໆ ຫຼໍ່ໆໆ. ດຽວຈັກໜ້ອຍອ້າຍເຈົ້າຍັງຖ້າເອົາເສື້ອຢູ່ ບໍ່ໄດ້ເຫຼືອເດ້ ໝົດເດນີ້ ຊິເຫຼືອຈັກກີບ. ເຮັດຫຍັງ ມື້ກີ້ມຶງຊື້ຫຍັງ? ແຕ່ນີ້ລູກມັນ ຂາຍໄດ້ບໍ່ຫະ? ໄດ້ ໄດ້ເນາະ. ໂອ້ ເປັນເຊີຍ ເປີດກວ້າງໄວ້. ໂອ້ຍ ເພິ່ນເປີດອັນພັດລົມຢູ່ເດ້. ເອົາມາຕິເກີບຫະ. ໂອ້ຍ ຢ້ານຢຽບຂີ້ໄກ່ນີ້ນີ້ຫະ. ເອີຍ ສາຍຟ້າ ຮະ? ມາປະມັນເນາະ ມາປະອີກ. ບຸ້ຍ ຍ່າງມາ ມືຍ່າງມາອີກ ມາ ຄືຫຼໍ່ແທ້ວ່າ. ກະແຈລົດ ກະແຈລົດ. ໂອ້ຍ ໂອ້ຍ ຈະໄດ້ມາຊິໄປຕຳລົດງາມເພິ່ນ. ປາດໂທ້ ຢ່າງຫຼໍ່ ເສຍຢ່າງດຽວສາຍຟ້າ ເຈົ້າບໍ່ຖືເກີບ. ຖືເກີບເດີບັດນີ້ເດີ. ປາດໂທ້ ໂຄດຫຼໍ່ເດີ. ມາເບິ່ງທາງຫຼັງກ່ອນ. ສົມກັບ 15,000 ແລ້ວທຸກຄົນ ເດັກນ້ອຍເນາະ. ງາມວ່າສາຍຟ້າ. ຂໍອະນຸຍາດຈັບໜ່ອຍເດີ. ຄັກອີ່ຫຼີວ່າ. ເຮົາໄປຊື້ຂະໜົມນະ. ຊື້ໃສ? ເອົາຫຍັງ? ຮະ? ຢາກຂໍເງິນນຳເຈົ້າ. ນີ້ ໃຊ້ເງິນນະ. ບໍ່ມີ ເບິດລະ. ເອີຍ ໄປຕິ ໄປ. ບໍ່ມີເງິນຈ່າຍເດ້ແຫຼະ. ເຈົ້າໄດ້ຢາ. ເອີຍ ຄືວ່າແນວນັ້ນ. ບ່າວບາງຄືມີແຕ່ຈ່າຍໃຫ້ນ້ອງເດ້ເນາະ ສາຍຟ້າເນາະ. ນ້ອງຢາກກິນຂະໜົມກໍໄດ້. ຍາມບ່າວບາງບໍ່ມີ ສາຍຟ້າກໍຍັງຈ່າຍໃຫ້ກິນເນາະ. ໄປ ນຳໄປເລີຍ ນົມໄປເລີຍ. ຮ້ານນັ້ນຫຼືຮ້ານນີ້? ນີ້ໃຊ່ບໍ່? ນ້ຳຫົວເສືອຄືບໍ່ມີ? ເອົາເບິດແຫຼະ ເອົາແມ. ເອົາແມ່ ເອົາຫຍັງເຈົ້າຢາກ? ຊື້ໃຫ້ນີ້ເລີຍຕິ. ນ້ຳຫົວເສືອ ຫົວເສືອຕຸງໜຶ່ງ. ບໍ່ມີ. ຮະ? ບໍ່ມີ. ເອົ້າ ຄືບໍ່ມີເນາະ? ພຸ້ນຢູ່ໃນພຸ້ນ. ນ້ຳຫົວເສືອນີ້ຕຸງໜຶ່ງ. ຕຸງໃຫຍ່. ມີແຕ່ຕົວບໍ່ເຢັນນະ. ເອີ ເອົາ ບໍ່ເຢັນກໍເອົາ. ຫຶ? ເສຍຄ່ານ້ຳຈິ້ມ. ເອົາຫຍັງ? ເອົາແມ່. ເອີ ນີ້ ນີ້ ຊື້ຫົວເສືອໄປໃຫ້ບ່າວວີກ່ອນທຸກຄົນ. ສາຍຟ້ານີ້ເອົາໄໝ? ຮະ? ນ້ຳຫຍັງເຈົ້າຢາກໄດ້? ຍັງບໍ່ຢາກ. ໂອ້ ຍັງບໍ່ຢາກວ່າຊັ້ນ. ຮູ້ຈັກເອງ ແລ່ນໆໆ ໄປໂລດ ງ່າຍຄືຫຍັງ. 23. ຊື້ໃນທ້ອງ ຂ້ອຍຊິມາຫຍິບນຳເຈົ້າ. ແລ້ວກໍແລ່ນໂລດແລ່ນ. ເອີນະ ອັນນີ້ຫັ້ນລະເອົາບຸກທາງຫຼັງ. ເອີ ສາຍຟ້າລະມີກິນເພິ່ນນະ. ຂ້ອຍຊິມາຫຼິ້ນນຳເຈົ້າ ອັນລູກຊື້ໃຫ້ມັນບ້ານໂພດຄາມ. ໄປທຸກຄົນ ໄປກັນ ໄປກັນ. ໄປຈ່າຍຄ່ານ້ຳນີ້ ໄປຈ່າຍຢູ່ໃສລະບັດນີ້? ຮ້ອນບໍ່? ຮ້ອນຢູ່ບໍ່ສາຍຟ້າ? ຮ້ອນແລ້ວນະ. ຮະ? ບໍ່ຮ້ອນ. ໂອ້ຍ ໄປທຸກຄົນ ດຽວໄປຈ່າຍນ້ຳໃຫ້ເພິ່ນກ່ອນເດີ ເດີ ຄລິບຕໍ່ໄປເດີທຸກຄົນເດີ. ເອົາ ຄລິບນີ້ກໍຊິໄດ້ຈົບໄວ້ພຽງສ່ຳນີ້ເນາະ. ທາງນ້ອງສາຍຟ້າ ແລະ ນ້ອງບຸນທະວີກໍຕັດຜົມເປັນທີ່ຮຽບຮ້ອຍແລ້ວ ກໍຄືຫົວນີ້ກໍ 15,000 ເນາະ. ຫົວນີ້ 25,000. 25,000 ທຸກຄົນ. ເອົາ ຂອບໃຈຫຼາຍໆ ນ້ອງບຸນທະວີ. ເອົາ ສະບາຍດີ. ນ້ອງສາຍຟ້າ ສະບາຍດີ. ເອີ ໂອ້ຍ ເນາະ ຕັດຜົມຫຼໍ່ ລືມວ່າສະບາຍດີກັນເນາະທຸກຄົນ. ໄປພີ່ນ້ອງ.